ແວັດ ຕຳແຕງໂມໃຫ້ກິນແດ່. ບໍ່ແມ່ນ ຕຳບັກຫຸ່ງ. ເອີ ຕຳບັກຫຸ່ງ. ໂອ້ ຕຳ ໄປ. ເອົາ ຕຳໃຫ້ກິນແດ່. ໂອເຄ ມື້ນີ້ມາເປັນສະຖານທີ່ບ່ອນຕຳເນາະ ມາຕຳຢູ່ຫ້ອງເທື່ອ. ມື້ນີ້ແວັດມີຜູ້ສາວງາມມາຊ່ວຍຕຳບັກຫຸ່ງເນາະ ຈັກຜູ້ສາວໃຜກໍບໍ່ຮູ້. ຖ່າຍເບິ່ງດູວ່າຜູ້ສາວໃຜ. ເອົາ ພັກແລ້ວຄືມາລ້າງນ້ຳຕໍ່ກັນ? ມັນມີຢາ. ອໍ ອັນນີ້ ອັນ ສູດໃໝ່. ສູດໄທບ້ານໃດ? ຫຼວງພະບາງ. ຫຼວງພະບາງ. ພັກແລ້ວກໍເອົາໄປລ້າງນ້ຳ ແມ່ນ ນ້ຳເກືອ ແລ້ວກໍ ນວດໃຫ້ມັນອ່ອນ. ມັນອ່ອນນຳ. ອໍ ສູດຫຼວງພະບາງນຳເນາະ. ແວັດກໍບໍ່ເຄີຍເຫັນຈັກເທື່ອເນາະ ຍຳໝາກຫຸ່ງແລ້ວເອົາໄປລ້າງຫັ້ນນະ ສູດໃຜສູດມັນເນາະ ສູດເຮົາມັນບໍ່ຄືກັນ. ຫຼັງຈາກຜູ້ສາວຍຳແລ້ວ ແວັດກໍຊິເປັນຄົນຕຳເອງ. ບອກເລີຍວ່າເຄື່ອງຄຽງຂອງເຮົາຄືແໜ້ນແຮງ ແຕ່ວ່າເສຍດາຍປາແດກໜ້ອຍໜຶ່ງ. ການຕຳໝາກຫຸ່ງຂອງສາວຜູ້ໄທນີ້ ຂາດປາແດກນີ້ຄືແບບມີແຊບເລີຍ. ຂາດປາແດກຈັກມັນເປັນແນວເລີ ຄືແບບແກງຫັ້ນແກງນີ້ກໍຕ້ອງເສີປາແດກຕະຫຼອດ. ແລະແລ້ວຕຳບັກຫຸ່ງຂອງເຮົາກໍເສັດເປັນທີ່ຮຽບຮ້ອຍ ເບິ່ງໜ້າຕາກໍຮູ້ວ່າແຊບແຮງ ພ້ອມກິນ. ມື້ນີ້ເຮົາມີເຂົ້າປຸ້ນນຳປາກະປ໋ອງນຳ ນ້ອງສາວເປັນຄົນເຮັດເນາະ ນ້ອງຊວນມາກິນຕັ້ງແຕ່ຕອນເວັນ ແຕ່ວ່າບໍ່ໄດ້ມາ ເພາະວ່າຄາວຽກ. ມາກິນຕຳໝາກຫຸ່ງນຳກັນເດີ ມາກິນຫ້ອງເທື່ອງ. ກິນມະກອກບັດນີ້. ມັກແກ້ວນ້ຳກ່ອນ. ເມຍບໍ່ປ້ອນເນາະ ນ້ອຍໃຈແຮງ ປ້ອນເອງກໍໄດ້ເວີຍ. ກິນເຂົ້າບໍ່ແຊບຊ່ວງນີ້ນະ. ໂອ້ຍ ເຮົາຕາຍລະ. ອືຫື ແຊບແຮງ. ນີ້ ມາຫ້ອງເທື່ອງເນາະ ມາກິນເຂົ້າປຸ້ນອີກ. ເມື່ອກີ້ກິນຕຳບັກຫຸ່ງແລ້ວ ອັນນີ້ເຂົ້າປຸ້ນຫຍັງເທື່ອງ? ເຂົ້າປຸ້ນຫຍັງ? ເຂົ້າປຸ້ນສາວຫຼວງພະບາງ. ສາວຫຼວງພະບາງ ໃຜເຮັດນີ້ນະ? ຜູ້ສາວ. ຜູ້ສາວເຮັດເນາະ ບໍ່ຮູ້ຜູ້ສາວໃຜ ແຕ່ວ່າມາກິນກ່ອນແລ້ວກັນ. ມາ ຈວດ ແຈບບໍ່ແຈບເນາະ. ບໍ່ແຈບເລີຍ. ບໍ່ແຈບເລີຍ.